ຢູ່ບ້ານຢູ່ພີ້ງ່າຍກວ່າບໍ່ແມ່ຕູ້ ຄືພາກັນມາຢູ່ພີ້ບໍ່ໄດ້. ມາຫຍັງລູກ? ມາຢູ່ເຮືອນກັບຢູ່ນາຫັ້ນນະ ຢູ່ພີ້ງ່າຍກ່ອນບໍ່? ງ່າຍແຫຼະລູກເອີຍ ມັນມີບ່ອນຖ່າຍ ຢູ່ເຮືອນບໍ່ມີບ່ອນຖ່າຍ ມີຫຍັງວ່າ ມີແຕ່ຄົນດຽວໄປຊິໄດ້ມີແຕ່ຄົນ. ຈັກໜ້ອຍຊາເລັງເຮົາກໍເຂົ້າບໍ່ໄດ້ລະ ທາງນ້ອຍນີ້ເຂົາຊິຖ່າຍຮຸດເດ້ ເພາະວ່າຕອນນີ້ເພິ່ນກໍຖ່າຍຢູ່ ແຕ່ວ່າຍັງບໍ່ແລ້ວ ເພິ່ນຖ່າຍຮຸດແລ້ວ ແລ້ວກໍບໍ່ມີທາງທ່ຽວບາດ ມີທາງເຂົ້າເນາະ. ທາງທ່ຽວກໍບໍ່ມີ ບາງວ່າ ເພາະແຕ່ລົມກໍໂຕຄົນ. ຂ້ອຍເຫັນແລ້ວທາງນະ ຂ້ອຍ ໄດ້ເວົ້າຢູ່ນານະ ລຳບາກ. ເວລາເຂົາກໍໄຖຂຶ້ນມາພີ້ລະ. ຫຼາຍອັນຫຼາຍແນວຢູ່ບ້ານເນາະ ຂາດຫ້ອງນ້ຳກໍບໍ່ມີຮອດບ່ອນຊິເຮັດເນາະ. ບໍ່ມີດິນ ດິນມັນຫອມ ດິນກໍຫອມໆ. ອັນນີ້ກໍຂ້ອຍຊິສົມມຸດເດີ ສົມມຸດວ່າມີ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ພີ່ນ້ອງເອີຍ ໂດຍ ເຊິ່ງເປີດພາບຂຶ້ນມື້ນີ້ເນາະ ທາງເຮົາກໍກຳລັງຊິໄປດົງໝາກແມວ ໄປບ້ານປ້າແກ້ວພຸ້ນລະພີ່ນ້ອງ ບ້ານນ້ອງແຕ່ນ້ອງໂອຍພຸ້ນລະ ກໍພໍດີວ່າຜ່ານມາທາງນີ້ພີ່ນ້ອງເອີຍ ມາທາງເຮືອນຂອງແມ່ນ້ອງເທບພີ່ນ້ອງ ກໍເລີຍຊິແວ່ຢ້ຽມຢາມເບິ່ງກ່ອນພີ່ນ້ອງເອີຍ. ນີ້ເດ້ພີ່ນ້ອງເອີຍ ໄປ ເຂົ້າໄປເບິ່ງກັນເລີຍພີ່ນ້ອງເອີຍ ບໍ່ມີໃຜຝາກໃນຕ້ອນເພິ່ນຊ້ຳ ເພາະວ່າເຮົາອອກມາແຕ່ເຮືອນມາລະຮອດອັນນາເພິ່ນເລີຍເດ້ ບໍ່ທັນຜ່ານຮ້ານຄ້າທັນໃດ. ຖຽງນານີ້ເພິ່ນຂຶ້ນຢູ່ບໍ່ໄດ້ ບໍ່ມີແປ້ນພີ່ນ້ອງເອີຍ ບໍ່ມີແປ້ນປູ. ເພິ່ນເລີຍເອົາຜ້າຢາງຂັງຄິງຕົວນີ້. ໂອ້ໂທ້ ພີ່ນ້ອງເອີຍ ມາເບິ່ງພື້ນທີ່ເພິ່ນກ່ອນ ເພິ່ນເຮັດຈັ່ງໃດຢູ່ຈັ່ງໃດ. ໝູເພິ່ນກໍຂາຍລຽບຮ້ອຍ ເຫຼືອແຕ່ໄກ່ນ້ອຍບາດນີ້. ນັ້ນເດ້ ເຂົ້າໄປເບິ່ງກ່ອນພີ່ນ້ອງເອີຍ ເພິ່ນຢູ່ຢູ່ບໍ່? ເຫັນລົດເພິ່ນຢູ່ ເຮົາກໍເລີຍບຸກເຂົ້າມາເລີຍພີ່ນ້ອງເອີຍ. ນີ້ເດ້ ໂອ້ ເພິ່ນໄດ້ຈານເກັບແສງແລ້ວບໍ່ນີ້? ຄືຈານບັກໃຫຍ່ອັນນີ້. ມາເດີ ກິນເຂົ້ານຳເດີ. ເອົາເລີຍ ໂອ້ຍ ສະບາຍດີເດີ. ໂດຍ ສະບາຍດີ ສະບາຍດີລູກ. ໂອ້ ກິນເຂົ້າ. ໂອ້ ຜູ້ໃຫຍ່ເຕີບເດ້ຊັ້ນນະ ໄປໃສ? ຢູ່ບ້ານ ຢູ່ເຮືອນພຸ້ນນະເນາະ. ແມ່ນ. ດັງໄຟແນວນີ້ເລີຍ. ຢູ່ນີ້ແຫຼະ ມັນບໍ່ມີໝ່ອງດັງ. ແຕ່ຢູ່ນີ້ດັງໄຟນີ້ມັນກໍເປັນບໍ່ນະ? ເຂົ້າກັບຫຍັງອັນນັ້ນ? ແກງເຫັດ. ໂອ້ ແກງເຫັດບົດ. ຈ້າ ງູ ເຮັດໄດ້ຈັ່ງໃດຮອດງູອັນນີ້? ເອົາເທື່ອລະແລ້ວ ເພິ່ນແບ່ງໃຫ້. ນັ້ນເດ້ ປາງູ ແລ້ວກໍແກງເຫັດບົດເນາະ. ກິນແມ່ລູກແກງເຫັດນະ. ຂ້ອຍກິນມາແລ້ວ ຂອບໃຈຫຼາຍໆແມ່. ເດ້ ນອນຢູ່ພີ້ບໍ່ ຫຼືວ່າຈັ່ງໃດອັນນີ້? ຂ້ອຍນະຊິເອົາເມືອ ສອງເຖົ້າເພິ່ນແລ້ວນອນນີ້. ໂອ້ ເຖົ້າແລ້ວເມືອ ປະຕູລະບໍ່ຢູ່ດຽວນີ້ຮະ. ຍ່າງໄປສັກຢາພຸ້ນ ເຮືອນເອື້ອຍທອງອ່ອນພຸ້ນ. ຍ່າງໄປສັກຢາ ລາວນະບໍ່ສັກເອງ ຫຼືລາວໄປສັກໃຫ້ເຂົາ? ລາວຫັ້ນລະໄປສັກນຳເອື້ອຍທອງອ່ອນ ລາວເມື່ອຍ. ບ້ານສາວທອງອ່ອນພຸ້ນ. ລາວວ່າຄືຊິບໍ່ສຳບາຍ. ເມືອພຸ້ນ ປາກທາງພຸ້ນ. ແມ່ຂຶ້ນມານັ່ງຢູ່ພີ້ດູ ອັນ ນັ່ງນີ້ກໍໄດ້ເລີຍລູກ. ເຮົາຊິຍ່າງໄປເບິ່ງຕະກ້າເຈົ້ານີ້ນະ. ໂດຍ ໂດຍ ໂອ້ ຫວ່ານກ້າບໍ່ນີ້? ແມ່ນ ລາວຫວ່ານກ້າມາແລ້ວ. ອັນນີ້ໃຜໄຖໃຫ້ຄາດໃຫ້ນີ້? ປີນີ້ນະ ຫຼານຫັ້ນລະມາເຮັດນະ ເພິ່ນລະໃຫ້ເຮົານະອອກນ້ຳມັນ ອອກປຸ໋ຍ. ອໍ ເພິ່ນນະໃຫ້ເຈົ້າອອກນ້ຳມັນ. ແມ່ນ. ລົດລະລົດເພິ່ນ ເອົາເລີຍ ລົດເພິ່ນ ເພິ່ນມາດຳ. ຄືວ່າແນວນັ້ນບາດນະ ເຮັດໃດ ເຈົ້າຄືຊິມີເງິນບາດນີ້ ຄືບໍ່ໄດ້ໄປຫາກໍໄດ້ ເອົານຳນ້ອງເທບ. ບໍ່ມີແລ້ວ ມີແຕ່ວ່າເຊັນຫັ້ນແຫຼະປຸ໋ຍນະ. ເຊັນປຸ໋ຍນຳລຸງກຳນີ້ ນຳເຂົາ ປ້ານ້ອຍນີ້ແລ້ວ. ອໍ ຈັກຊອບເທົ່າໃດບໍ່ຮູ້. ຫວ່ານກ້າຈັກ ເຂົ້າຈັກຊອບເຈົ້າວ່າ? ສາມ. ສາມກະສອບ. ຫວ່ານ ເຈົ້າວ່າຝົນຊິຫ້ຳບໍ່ຈັກ ຄັນຫ້ຳມັນກໍໄຫຼໄວເບິດແຫຼະ. ແມ່ນແລ້ວ. ຮຳມັນກໍໂຮມກັນໝົດແລ້ວ ຫາກໍຫວ່ານເຊົ້ານີ້ ຕີນຍັງເປື້ອນຢູ່ນີ້ເນາະ. ບໍ່ທັນໄດ້ລ້າງຕີນຂອງຫວ່ານ ບໍ່ທັນແລ້ວລູກເອີຍ. ນະ ກໍ ເລີຍມາກິນເຂົ້າກ່ອນ. ເມື່ອຍ ເມື່ອຍ ບໍ່ມາເຊົ້າແລ້ວເມື່ອຍ ນີ້ກໍເຮັດວຽກບໍ່ໄດ້ເມື່ອຍ ເຮັດຄາວດຽວກໍເມື່ອຍໄດ໋. ອ້າວ ລາວບໍ່ສະບາຍຢູ່ເນາະ. ຄົນໂຊເນາະ. ແມ່ກໍເຮັດໜ້ອຍກໍເມື່ອຍ ແມ່ກໍເປັນເຖົ້າລະ. ເຈົ້າເພິ່ນຫຼາຍປີແລ້ວເຮີ້ຍ. ບໍ່ໄດ້ດີປານໃດລະ ຕາກໍລະ ພວກຈັ່ງເພິ່ງຈັ່ງພິ້ງລະ ງົມໄປລະ ເຮັດໄປລະ. ປີນີ້ນີ້ກໍເລີຍ ຜູ້ເຮັດລູກເອີຍ. ຄັນສົມມຸດເຮັດໄຮ່ໄຖນາ ຍາມຝົນຍາມຫຍັງກໍຫຼົບຢູ່ໃນຕູບນີ້ແຫຼະນີ້ເນາະ. ແມ່ນ. ເອີ ບໍ່ຄວນລົງແລ້ງ ລົງແລ້ງ ມື້ມັນລົມມື້ນະ ທັບຫົວແທ້ໆ ເຖົ້າເອີຍ ເວົ້າກັນນະ. ຖ້າມັນບໍ່ລົມກໍຂໍຊົນໄດ້. ມັນບໍ່ລົມຂໍຊົນໄດ້ ລົມມາ ມັນກໍປຽກ. ລົງແລ້ງ ລົງແລ້ງນະ ຂອງເສົາກໍເບິ່ງດີກວ່າ ເສົານ້ອຍໆ. ຕອນນັ້ນມັນບໍ່ມີແປ້ນປູ. ເສົາໄມ້ຕິ້ວ ເດັກນ້ອຍເຮັດ. ເນາະ. ສ່ຳແຂນນີ້ສາວຕິ້ວ. ຫຼືວ່າຈັ່ງໃດຕົວນັ້ນ? ຮະ? ບໍ່ມີແປ້ນປູບໍ ຫຼືວ່າຈັ່ງໃດອັນ ແມ່ນລະ ບໍ່ມີແປ້ນປູ ຢູ່ແບບນັ້ນລະ ມັນບັດບໍ່ມີເງິນເຮັດບາດນີ້ ໃນໃຈກໍຢາກເຮັດໄວໆນີ້ແຫຼະ ມັນ ເງິນກໍບໍ່ມີ ມັນຊິໄປນອນຕົວນັ້ນກໍບັດບໍ່ມີຜ້າ ບໍ່ມີແປ້ນ. ຄັນມີແປ້ນປູນີ້ກໍຄືເລື່ອງແຜ່ນຜ້າແລະຜ້າຢາງຂັງເອົາກໍໄດ້ເນາະ. ແມ່ນ ຂັງເອົາກໍໄດ້ ຊາມເຮົາໄດ້ເຮົາມີນະ. ຄັນວ່າໄດ້ນຳລູກກໍຊື້ເທື່ອລະແຜ່ນສອງແຜ່ນນັ້ນແຫຼ້ວ. ຜ້າກະຈາດນະບໍ່? ແມ່ນ. ຄັນສົມມຸດວ່າມີຜູ້ຊື້ໃຫ້ ຊິມີຜູ້ເຮັດຢູ່ບໍ່ລະ? ມີຜູ້ເຮັດ. ຮະ? ມີແຕ່ໃຊ້ລຸງຫັ້ນແຫຼ້ວ ແລ້ວກໍຜົວເອື້ອຍເດືອນນັ້ນແຫຼ້ວ ຜົວຫຼານນັ້ນແຫຼະ ໃຊ້ເຂົາຫັ້ນແຫຼະ. ບໍ່ມີຄ່າຈ້າງຄ່າແຮງເຂົາກໍຊິເຮັດບໍ່? ບໍ່ມີຄ່າຈ້າງກໍເຮັດ. ມັນນະ ມັນກໍເກງໃຈເຂົາຢູ່ແລ້ວນະ ເຮັດໄດ້ບໍ່ຈັກແນວເຮັດເນາະ ມັນບໍ່ມີ. ອັນນີ້ກໍບໍ່ແມ່ນຫຍັງ ລາວຖາມເພື່ອໄວ້ ເພື່ອມີຜູ້ໃຫຍ່ເບິ່ງເຫັນຫັ້ນນະ. ເອີ ວານນີ້ມີຄົນມາຫາບໍ່ ເມື່ອວານນະ? ບ່າວນະ ບໍ່ຈິດບໍ່ ເພິ່ນມາວານນີ້. ອໍ ເພິ່ນມາຫຼິ້ນນຳຊື່ໆບໍ່ ຫຼືວ່າມີຂ່າວດີແນວນັ້ນແນວນີ້? ເພິ່ນມາຫຼິ້ນນຳຊື່ໆ. ເອີ ຈັ່ງໃດສະທາງອັນນ້ອງເທບເພິ່ນລາບລື່ນຢູ່ບໍ່ ໜ້າທີ່ການງານທາງນັ້ນ? ຈັ່ງວ່ານີ້ລະ ຄືຍັງ 10 ປາຍມື້ບໍ່ ເງິນເພິ່ນອອກ. ລາວກໍຜູ້ບ່າວມັນກໍໃຊ້ຈ່າຍຊື້ນັ້ນຊື້ນີ້ເນາະ ມັນຊິເຫຼືອ ໂທລະສັບ ໂທລະສັບໄອໂຟນ ຊິພໍພຽງໄດ້ 4 ລ້ານ. ນ້ອງໄທອັນນີ້ເນາະ ນ້ອງໄພ ນ້ອງໄພ ນ້ອງໄທ ນ້ອງໄທຢູ່ເຮືອນພຸ້ນເນາະ. ຄືບໍ່ຢູ່ນຳອ້າຍກີ້? ລົງມານະ ຜູ້ນັ້ນນະລົງຮຽນບໍ່? ມື້ລົງມື້ບໍ່ລະ ເພື່ອເພິ່ນນະ. ຜູ້ນີ້ລະບໍ່ໄດ້ລົງເລີຍ ແລ້ວເນາະ. ເອີ ອີກບໍ່ຮອດທິດສອງທິດເນາະ ກໍປິດແລ້ວໂຮງຮຽນ ເພາະວ່າມັນຍາມນາແລ້ວເດ້. ຊ່າງເປັນອີ່ຫຼີເນາະ ແມ່ຕູ້ນີ້ນອນນາກັບພໍ່ຕູ້ສອງຄົນ ເຈົ້າລະທ່ຽວມານອນເຮືອນ ສະຫຼຸບແລ້ວເນາະ. ເອີ ໄຖນານີ້ລະລຸງມາໄຖໃຫ້ນະ ບັດສີດຳກໍໄດ້ ຜູ້ເອື້ອຍເດືອນຫຼານ ຫຼານ ຜົວຫຼານ ເພິ່ນນີ້ຊະບໍ່ໄດ້ເຮັດ ລຸງນະເພິ່ນເຮັດນາພຸ້ນ ຜູ້ຫຼານນີ້ຊະບໍ່ໄດ້ເຮັດ ຫຼານ ຫຼາຍບ່ອນເຮັດ ແຕ່ເພິ່ນບໍ່ເຮັດ ເອົາລະ ຫຼາຍບ່ອນເຮັດ ເພິ່ນແຮ່ງບໍ່ເຮັດວ່າຊັ້ນແມ່ຕູ້. ເພິ່ນບໍ່ເຮັດປີນີ້ລຸງນະ ນາໂຕນີ້ນະ ເພາະວ່ານ້ຳມັນມັນແພງ ເຂົາກໍຢາກເຮັດຢູ່ ແຕ່ນ້ຳມັນມັນແພງ ເພິ່ນເຮັດແຕ່ທົ່ງນັ້ນ. ບາດນີ້ລະເລີຍຫຼານນີ້ລະເລີຍວ່າ ເອີ ຊິມາເຮັດເອົາ ຄັນວ່າບໍ່ເຮັດຫັ້ນນະ. ລະເຂົ້າກັນກັບເຮົາ ເພິ່ນວ່າລະ ແລ້ວກໍປັນກັນ ເຂົ້າກັນກັບເຈົ້າ ເຈົ້າເປັນຜູ້ອອກທຶນ. ແມ່ນ ແຕ່ຂ້ອຍເອົາເງິນໄດ້ຊິໄດ້ມາອອກທຶນ ເຂົ້າກິນຍັງບໍ່ມີວ່າ ລົດນະລົດເພິ່ນ ເອີ ເພິ່ນນະຖ້າໄດ້ລົດນະເນາະ ເພິ່ນວ່າ ໂອ້ ລະທຶນຮອນລະເຈົ້າອອກເບິດ ທັງນ້ຳມັນ ປຸຍ ຊື້ແນວກິນແນວຢູ່ບັດນີ້ ຈັກແນວກິນແນວຢູ່ ຍັງບໍ່ໄດ້ຄຸຍກັນ ແນວກິນແນວຢູ່ນີ້ຫາທຳມະຊາດກໍມື້ໃດ ແມ່ນໄດ້ກິນເຂົ້າກໍບຸນລູກເອີຍ ເຂົ້າກໍຊິບໍ່ມີອັນກິນ ເດັກນ້ອຍຊິກິນໄປຊິໄດ້ຕໍ່ໄປນະ ຂ້ອຍມາມື້ນັ້ນຍັງບໍ່ໄດ້ເບິດ ແຕ່ວ່າ ຍັງຢູ່ ພໍໄດ້ກິນຢູ່ເນາະ. ເດືອນໜ້າເດືອນຮືໄດ້ຊິກິນຊິໄດ້ບາດນີ້ ເປັນໄດ້ ຖ້າທາງພໍ່ໝໍກີນ້ອຍເພິ່ນກໍໂທມາຫຼິ້ນນຳຢູ່ບໍ່ຊະ? ໂທມາຢູ່ ອ້າຍແຊມນະ ອາການເພິ່ນ ຄືເກົ່າ ຍັງບໍ່ໄດ້ຍ່າງໄດ້ເລີຍ. ໂອ້ ຈະເປັນອີ່ຫຍັງເນາະ. ໂທມາກໍຈົ່ມແຕ່ເຈັບ ລາວກໍໄດ້ ເຈັບແອວ ມັນຈ່ອງ ເພິ່ນວ່າ ຄັນແມ່ນບໍ່ເຈັບກໍໄຄແນ່ດອກ ເພິ່ນວ່າເຈັບແຕ່ແອວ ບໍ່ຈັກແນວເຮັດຄືກັນເນາະ. ມີຜົວກໍຊ່ຳບໍ່ມີລູກເອີຍ ຊ່ຳບໍ່ມີຜົວ ຢູ່ໃຜຢູ່ມັນໄປວ່ານັ້ນແຫຼະ. ເປັນໄດ ສະມັນໄດ້ເກີດໄດ້ເປັນແລ້ວເນາະ. ແຕ່ກີ້ກໍປົກກະຕິ ເຈົ້າກໍປົກກະຕິ ລາວກໍປົກກະຕິ ຈັ່ງໄດ້ເອົາກັນນະເນາະ. ແມ່ນ ເອົາກັນ ເອົາພົບພໍ້ກັນຢູ່ໃສ ຢູ່ໄທບໍ? ຢູ່ໄທ. ເປັນໄປເບິດເນາະ ແມ່ນເນາະ. ອັນທາງພໍ່ຕູ້ເພິ່ນບໍ່ສຳບາຍຊື່ໆບໍ ຫຼືວ່າ? ບໍ່ສຳບາຍຊື່ ລາວເປັນໄຂ້. ອໍ ສັກຢາກໍດີແລ້ວຊະ ຄັນວ່າ. ໂອ້ຍ ຊິບໍ່ກິນດີດອກ ອັນນັ້ນຢາແມ່. ຢາກິນດີດອກ ກິນແລ້ວ ເປັນພະຍາດໄດ໋ ກິນດີດອກ ເປັນທ້ອງປຸ້ງທ້ອງຟາງນີ້ຢາ. ກິນດີດອກ. ງູຫຍັງລະ? ງູ ງູສິງ ງູສິງເສືອທຳມະດາ. ສິງນານັ້ນນະ. ໂອ້ ກິນຮອດງູເນາະ ໂອເຄກໍໄດ້. ແມ່ຕູ້ໄດ້ກິນບໍ່? ກິນ ກິນເບິດ ກິນເບິດຄູ່ຄົນ. ເອົາແລ້ວ ບໍ່ໄດ້ກະລຳຫຍັງພວກເຮົານີ້ເນາະ. ບາງຄົນເຂົາເຈົ້າບໍ່ໄດ້ກິນໄດ້ງູ ແມ່ນ ເຈົ້າກະລຳ. ວານນີ້ເຈົ້າເມືອພ້ອມບໍ່ຈິດບໍ່ ຫຼືຂີ່ລົດເຈົ້າເມືອຕ່າງຫາກ? ຂີ່ລົດເຮົາເມືອຕ່າງຫາກ ລົດສາເລັງ. ລູກກໍເມືອນຳເຈົ້າ ນ້ອງໄຂ່ນະ. ເມືອນຳອ້າຍວອນ ເມືອນຳອ້າຍວອນເນາະ. ບໍ່ໄດ້ຂະໜົມມາຕ້ອນເມື່ອກີ້ ຊ້ຳກີ້ ມື້ນີ້ອ້າຍບໍ່ທັນໄດ້ແວ່ໃສ ມາແຕ່ເຮືອນ ແລ້ວຜ່ານມານີ້ແລ້ວແວ່ເຂົ້າມາເລີຍ. ຄ່ຳເນາະ ຄັນຢາກພໍ້ເຈົ້ານີ້ ຈັ່ງພໍ້ຢູ່ເຮືອນນະ. ລາງເທື່ອຝົນຊິຕົກແຮງ ເທື່ອເຮົາແລ້ວວຽກແລ້ວຫຍັງ ເທື່ອບໍ່ມີຫຍັງ ລາງເທື່ອເຮົາກໍບໍ່ໄດ້ຄ່ຳ ເທື່ອກໍເມືອ. ເວົ້າເພິ່ນແຕ່ລະມື້ນະ ສົມມຸດໄປພໍ້ ຢາກພໍ້ນະ ຕ້ອງມາຫາຢູ່ພີ້ ໄປເຮືອນລະບໍ່ຢູ່ແທ້ໆເນາະ ຍາມນີ້ນະ. ແມ່ນ. ຢູ່ພີ້ກັບຢູ່ບ້ານ ຢູ່ພີ້ງ່າຍກວ່າບໍ່ແມ່ຕູ້? ຄືພາກັນມາຢູ່ພີ້ບໍ່ໄດ້? ມາຫຍັງລູກ? ມາຢູ່ເຮືອນກັບຢູ່ນາຫັ້ນນະ ຢູ່ພີ້ງ່າຍກ່ອນບໍ່? ງ່າຍແຫຼະລູກເອີຍ ມັນມີບ່ອນຖ່າຍ ຢູ່ເຮືອນບໍ່ມີບ່ອນຖ່າຍ ມີຫຍັງວ່າ ມີແຕ່ຄົນດຽວໄປ ຊິໄດ້ມີແຕ່ຄົນ. ຈັກໜ້ອຍສາເລັງເຮົາກໍເຂົ້າບໍ່ໄດ້ລະ ຈັກໜ້ອຍນີ້ເຂົາຊິຖ່າຍຮຸດເດ້. ມັນ ເພາະວ່າຕອນນີ້ເພິ່ນກໍໄຖຢູ່ ແຕ່ວ່າຍັງບໍ່ແລ້ວ ເພິ່ນໄຖຮຸດແລ້ວ ແລ້ວກໍບໍ່ມີທາງທ່ຽວບາດນີ້ ມີທາງເຂົ້າເນາະ ທາງທ່ຽວກໍບໍ່ມີ ບາງກວ່າ ເພາະແຕ່ລົມກໍໂຕຄົນ. ຂ້ອຍເຫັນແລ້ວທາງນະ ຂ້ອຍໄດ້ ເວົ້າຢູ່ນານະ ລຳບາກ ເຂົາກໍໄຖຂຶ້ນມາພີ້ລະ ຫຼາຍອັນຫຼາຍແນວຢູ່ບ້ານເນາະ ຂາດຫ້ອງນ້ຳກໍບໍ່ມີຮອດບ່ອນຊິເຮັດເນາະ ບໍ່ມີດິນ ດິນມັນຫອມ ດິນກໍຫອມໆ ອັນນີ້ກໍຂ້ອຍຊິສົມມຸດເດີ ສົມມຸດວ່າມີຜູ້ຊື້ດິນໃຫ້ ເຮັດປຸກເຮືອນ ເຮັດຫ້ອງນ້ຳໃຫ້ ຊິໄປຢູ່ບໍ່? ໄປຢູ່ແລ້ວ ໄປໄດ້ລູກເອີຍ ເຮັດມີເພິ່ນເຮັດໃຫ້ ໄປບໍ່? ແມ່ ໄປ ບໍ່ຢູ່ເນາະນານີ້ ບໍ່ຢູ່ນີ້ ຄັນມີບ່ອນຢູ່ນະ ມີເຮືອນຈົບເຈືອ ມີຫ້ອງນ້ຳຫ້ອງໃນ ໂອ້ຍ ແມ່ກໍໄປແລ້ວ. ເອີ ຢູ່ນີ້ກໍຢູ່ດິນເພິ່ນເນາະ ຢູ່ຮອດມື້ໃດ ນີ້ກໍໄປຢູ່ດິນເພິ່ນກໍຄືເກົ່າຫັ້ນແຫຼະ ບໍ່ແມ່ນດິນຕົວເອງ. ອີກຢ່າງລູກເຕົ້າກໍແຮ່ງອັນຄ່ອຍໃຫຍ່ຂຶ້ນໄປເລື້ອຍໆເນາະ. ແມ່ນ. ບໍ່ມີດິນເຈົ້າຂອງຢູ່ ຢູ່ຫັ້ນມັນບໍ່ມີຫ້ອງນ້ຳຫ້ອງໃນ ຢ່າໃຫ້ເກິ່ງຫຼາຍ ຄ່າສົ່ງໂຕມັນຊິເຂົ້າກ້ອງແລ້ວ ເມື່ອກີ້ເຂົ້າກ້ອງແລ້ວ ໂທລະສັບອ້າຍຕິດແດງໄດ໋. ໂອ້ ພີ່ນ້ອຍ ລະວັງແດ່ແມ່ ຂອງດີເຂົາກໍໄດ້. ຢູ່ພີ້ກໍຊິຢາກມາຢູ່ນະ ມັນແບບມັນຖ່າຍງ່າຍນະ ເວົ້າງ່າຍຊະ. ເຂົ້າຫ້ອງນ້ຳຫ້ອງໃນເນາະ. ແມ່ນ. ໄກຫູໄກຕາຄົນ ຢູ່ຫັ້ນຢູ່ກາງບ້ານກໍໄດ້ເນາະ ຂໍເຂົ້າຫ້ອງນ້ຳໝູ່ບໍ່ເປັນເນາະ. ກໍບໍ່ໄດ້ແລ້ວ. ເອີ ກໍເລີຍອອກມາຢູ່ພີ້ສະບາຍໃຈກວ່າ ພີ່ນ້ອງເອີຍ. ໂອ້ ຄວາມລາວ ຢູ່ບ້ານຖ້າແຕ່ ຢູ່ບ້ານນະມັນຍາກຫ້ອງນ້ຳເນາະ ຖ້າແຕ່ມັນຄ່ຳມັນບໍ່ເປັນເນາະ. ແມ່ ເກະ ໂຕບໍ່ຄິດຮອດພໍ່ແຊມບໍ່? ໂຕຄືບໍ່ໄປຫຼິ້ນນຳລາວຊະ? ລົດໄປບໍ່ຮອດ ເອີ ບໍ່ມີນ້ຳມັນຫຼາຍ. ມັນຊິຕາຍກ່ອນນະຕິ. ລາວກໍແຕ່ຊິຄິດຮອດລູກລາວເນາະ ເນາະ ບໍ່ຈັກແນວຊິເຮັດ. ສູ້ໄປນີ້ແລ້ວ ປີນີ້ກໍໄດ້ ເຮັດໄຮ່ໄຖນາກໍໄດ້ ເຂົາປູກທັງສາມສອບ ແລ້ວກໍໄປດຳແລ້ວຫັ້ນເບິດຫັ້ນ ກໍໄດ້ຫຼາຍພໍກິນຢູ່ດອກວ່າເຂົ້າເນາະ. ບໍ່ໄດ້ກຸ້ມນະ ເຮັດປີກາຍນີ້ກໍບໍ່ໄດ້ກຸ້ມ ເຮັດກັບເພິ່ນກໍ ວ່າດອກ ຊື້ຄືເກົ່າ ສາມສອບມັນໄດ້ເຂົ້າເປັນຮ້ອຍລະໄດ໋. ບໍ່ໄດ້ນະແມ່ ນາເພິ່ນນີ້ 30-40 ໜຶ່ງເນາະ. ບໍ່ໄດ້ໄດ້ຫຼາຍລູກເອີຍ ກະສອບສ່ຽວ ມັນບໍ່ມີປຸຍໃສ່ ປຸຍເປົາດຽວ ແລ້ວກໍມາແບ່ງກັນເອງເນາະ. ແມ່ນ ຫັກຂາຍໄປເສຍຄ່າທຶນທີ່ລົງອີກ ປຸຍ ໂພດໄວ້ຊື່ໆ ມັນກໍບໍ່ງາມແຫຼະ. ຄັນເຈົ້າລົງທຶນເຂົ້າ ອັນປຸຍກໍໄດ້ຢືມນີ້ເນາະ ນ້ຳມັນກໍໄດ້ຢືມ ຢືມເງິນເຂົາມາຊື້. ນ້ຳມັນນະຊື້ແລ້ວ ເງິນຂາຍໝູນັ້ນລະ ຊື້ໄວ້ແລ້ວ ອັນນີ້ບໍ່ ເງິນຂາຍໝູຕົວນັ້ນແຫຼະ ພໍໄດ້ນ້ຳມັນ ເງິນຂາຍໝູນັ້ນລະ ແຕ່ປຸຍນະ ການນີ້ບໍ່ ນ້ຳມັນນະ ມັນບໍ່ໄດ້ພໍໃດການດຽວ ບໍ່ພໍ ຈັກຊິເອົາເງິນທີ່ໃດລູກໄວ້ບາດນີ້ນະ ຈັກ ປຸຍໃຫ້ບັດເຊັນເອົາປຸຍນະ ແລ້ວກໍຂາຍເຂົ້າໃຫ້ ບັດອັນສິ້ນປີມາເນາະ. ແມ່ນ ເຈີເຂົ້ານ້ຳຖ້ວມເບິດກະ ນານີ້ມັນບໍ່ຖ້ວມນານີ້ ຄືໃກ້ຫ້ວຍແລ້ວເນາະ. ສູ້ໄປ ເຮັດຫຍັງກໍມີການສຸ່ມສ່ຽງເນາະ ເທື່ອບໍ່ໄດ້ເຂົ້າກໍເປັນໜີ້. ໂອ້ ໄດ້ເງິນແລ້ວໄປຊື້ໄວ້ໂລດເນາະ. ແມ່ນ ຊື້ໄວ້ແຕ່ດົນແທ້ ນີ້ເດ້ພີ່ນ້ອງເອີຍ ນ້ຳມັນກໍໄດ້ ແລ້ວຊື້ວ່າບໍ່ເຕັມຮອດກາລອນນີ້. 500,000 ເອົາ 500,000 ນີ້ນະ ພໍຈັ່ງຊື້ມາ ບໍ່ເຕັມຊ້ຳເນາະ. ສູ້ໄປແລ້ວ ເອົາ ມື້ໜ້າມື້ໃນຊິມາແວ່ຫຼິ້ນນຳໃໝ່ເດີ. ໂດຍ ຊື້ຂະໜົມມາຕ້ອນອ້າຍເພິ່ນມາກິນເດີ. ໄປເຂົ້າບ້ານໄປ ໄປຂີ່ລົດໄປ ໄປບໍ່? ເຂົ້ານຳອ້າຍໄປບໍ່? ຫຼືຢູ່ນຳແມ່ຕູ້? ເອີຍ ບໍ່ຢາກໄປຈາກແມ່ເນາະ. ເອົາ ຊັ້ນອ້າຍໄປກ່ອນເດີ. ເອົາ ສະບາຍດີເດີ. ໝານ້ອຍເບິ່ງ ສະບາຍດີ ສະບາຍດີກິ ສະບາຍດີແມ່ຕູ້ ສະບາຍດີລູກ. ມື້ໜ້າຊິມາຫຼິ້ນນຳໃໝ່. ເອົ້າ ບາງທີເຈົ້ານີ້ອາດຊິມີຂ່າວດີກໍມີໄດ໋. ອັນນີ້ກໍບາງທີເດີ. ເອົາ ພີ່ນ້ອງເອີຍ ເຂົ້າມາຢ້ຽມເບິ່ງທາງເພິ່ນ ມື້ນີ້ກໍໄດ້ ພໍດີວ່າຜ່ານມາທາງນີ້ເນາະ ເຮົາກໍຍັງບໍ່ທັນໄດ້ແວ່ຮ້ານຄ້າຮ້ານຫຍັງ ບໍ່ໄດ້ຊື້ເຂົ້າຕົ້ມຂະໜົມມາຕ້ອນລູກລາວຊ້ຳ ພີ່ນ້ອງເອີຍ. ຄືລາວກໍມາຫວ່ານກ້າ ພີ່ນ້ອງເອີຍ ນີ້ທຶນຮອນລາວກໍຊິອັນນັ້ນ ລາວຊິຢືມໝົດຄູ່ອັນ ເຮັດນາກໍໄດ້ ຄັນບໍ່ເຮັດພັດເຖິງຂວບ ຍາມອຶດເຂົ້າມາມັນພັດອຶດ ພີ່ນ້ອງ ຕ້ອງສູ້ຂະຫຍັນແຫຼະ ມັນຈັ່ງຊິໄດ້ເນາະ. ຮັບຈັບຢືມໄປແລ້ວ ນີ້ຫົວສີໄຄຄືວ່າງາມແທ້ນີ້. ທຳມະຊາດຢູ່ນາ ພີ່ນ້ອງເອີຍ ພາມາຢູ່ນາ ເພາະວ່າມັນບໍ່ມີຫ້ອງນ້ຳເຂົ້າບ້ານກໍໄດ້ ລາວບໍ່ຢາກຢູ່. ຄັນຊິເຮັດຫ້ອງນ້ຳກໍເຮັດບໍ່ໄດ້ໃດ໋ ຢູ່ເຮືອນລາວ ພີ່ນ້ອງເອີຍ ມັນບໍ່ມີພື້ນທີ່ທີ່ຈະເຮັດຫ້ອງນ້ຳແລ້ວ. ເພາະວ່າໄດ້ໄປເບິ່ງຫຼາຍເທື່ອແລ້ວ ພີ່ນ້ອງເອີຍ. ນີ້ລະ ພີ່ນ້ອງເອີຍ ກໍຄືຢາກໃຫ້ຜູ້ໃຈບຸນ ຜູ້ເພິ່ນເຫັນຄວາມທຸກຍາກຂອງຄົນເນາະ ກໍຄືຢາກໄດ້ແປ້ນມາປູ ແຄ່ນັ້ນລະ ພີ່ນ້ອງເອີຍ ບໍ່ໄດ້ຢາກໄດ້ຫຍັງຫຼວງຫຼາຍໄປມາກກວ່ານັ້ນດອກ. ແປ້ນມາປູ ພໍໄດ້ເພິ່ນຂຶ້ນນອນ ພໍບໍ່ຢູ່ຊົນກະຕ້ອບນັ້ນ ດັງຟືນດັງໄຟກໍຊິງ່າຍ ມັນສູງ ພີ່ນ້ອງເອີຍເນາະ. ແປ້ນແລ້ວກໍກັບໄມ້ຫັ້ນແຫຼະລະ ໄມ້ອັນ 48 ເອົາມາເຮັດຄາງພາດແລ້ວກໍຕອກໃສ່ ເພາະວ່າອັນນີ້ມັນເປັນໄມ້ເສດຕິດຕໍ່ມີເສັ້ນດຽວ ອັນນີ້ ໂຕນີ້ກຳລັງເຕົ້າຊື່ໆນີ້ ປູບໍ່ໄດ້ ມັນບໍ່ພຽງ ຕະໂປດຕະໂປ ພີ່ນ້ອງເອີຍເນາະ. ເອົາ ໝໍກີ້ປ່ຽນໃຈຊິເມືອນຳບໍ່ດຽວນີ້? ເອົາແລ້ວ ໝໍກີ້ນ້ອຍນີ້. ເອົາ ວ່ານີ້ ອັນນີ້ກໍຂຶ້ນຢູ່ກັບຜູ້ໃຈບຸນ ຜູ້ທີ່ເບິ່ງເຫັນເດີເນາະ ທາງບ່າວບອດກໍໄດ້ມາຖ່າຍໃຫ້ເບິ່ງແລ້ວເນາະ. ກໍຄືສະຫຼຸບແລ້ວກໍ ບ່າວບອດກໍມາຖ່າຍໃຫ້ເບິ່ງແລ້ວ ກໍທ່ານໃດຢາກໃຫ້ໃຜເປັນສະພານບຸນ ກໍຕິດຕໍ່ຫາຜູ້ນັ້ນກໍໄດ້. ຈຸດປະສົງກໍຄືຢາກໃຫ້ເພິ່ນໄດ້ຮັບການຊ່ວຍເຫຼືອນັ້ນແຫຼະ ພີ່ນ້ອງເອີຍ. ເອົາ ບາດນີ້ ໂອເຄເດີພີ່ນ້ອງ ຄລິບນີ້ກໍໄດ້ເນາະ ຊິໄດ້ຂໍຈົບຄລິບລົງພຽງສ່ຳນີ້ສາກ່ອນ. ທາງບ່າວວັດກໍຊິໄດ້ຂໍຈົບຄລິບລົງພີ່ນ້ອງ ຄລິບໜ້າຈັ່ງພົບພໍ້ກັນ. ທາງເຮົາກຳລັງເດີນທາງຊິໄປເຮືອນປ້າແກ້ວ ເຮືອນນ້ອງແຕພຸ້ນລະຕອນນີ້ເນາະ. ທາງບ່າວແຜດລໍຢູ່ພຸ້ນແລ້ວ. ບ່າວໂອລິເພິ່ນຊິຊວນເຂົ້າເຊໂນ ຈັກເພິ່ນໄປຫຍັງ ເພິ່ນກໍເລີຍບອກໃຫ້ເອົາລົດໃຫຍ່ອອກມາພີ່ນ້ອງ. ເອົາ ບ່າວວັດກໍເລີຍເອົາລົດໃຫຍ່ອອກມາ ມື້ນີ້ແມ່ນຊັ້ນກໍຂີ່ລົດຈັກໄປລະພີ່ນ້ອງ. ເອົາ ບາຍບາຍ ຄລິບໜ້າຈັ່ງພົບພໍ້ກັນເດີເນາະ ສະບາຍດີ.